ກ້າເຂົາເຈົ້າອອກມາແລ້ວ ມາພະລົດຫົວ ຜູ້ອັນນັ້ນພາຍເອົາ ພາຍເອົາ ທາງນັ້ນເຂົາພາຍເອົາ ມາພະລົດຫົວບົດມາເລີຍ ແຕ່ເຊົ້າພຸ້ນ ໂອ້ຍ. ລົດຫົວ ນ້ອງເອີຍ ຢຽບເຫຼັກບໍ່ ຫຼືວ່າແມ່ນຫຍັງ? ສົງໄສຢ້ານຢຽບເຫຼັກ ຢ້ານແມັກ ອັນນັ້ນມັນອັນນະ ໄອ້ບົດຫຼາຍ ຢ້ານແມັກມັນແຕກ. ເຮົາບົດຫຼາຍ ຢ້ານແມັກມັນແຕກນະ ມັນຕ້ອງໄດ້ຖ່າຍ. ມັນບໍ່ຄືນິ້ວເດ້. ໂອ້ ພັດລົມເຕ້ຍນີ້ຄັກເນາະ. ໂອ້ ແປງພັດລົມກໍເປັນ ແປງລົດກໍເປັນ ແປງແມ່ຮ້າງແມ່ໝ້າຍກໍເປັນ ບໍ່ຈັກ ທຳມະດາເດ້. ນີ້ເພິ່ນຢູ່ຜູ້ດຽວ ທ່ານຜູ້ຊົມເນາະ ເພິ່ນຢູ່ຜູ້ດຽວ ແຕ່ວ່າທາງຊອຍເມືອນີ້ແຫຼະ ເສັ້ນນີ້ເພິ່ນກະ ຜູ້ໃດແວ່ລົດຢາງຮົ່ວແລ້ວມາແວະໄດ້ 8-9 ໂມງ ຖືວ່າບໍ່ປິດ ກາງຄືນກໍໄດ້ ລົດຮົ່ວ. ໂຕະຂອງບໍ່ ຊຸດເທົ່າໃດໂຕະ? ໂຕນີ້ຖືວ່າໜ່ວຍດຽວນີ້ 250,000 ເນາະ. ຕັ້ງອັນນີ້ 250,000 ເນາະ ເພິ່ນເຮັດຕັ້ງຂາຍເດີ. ທ່ານຜູ້ຊົມ ເພິ່ນເຮັດຕັ້ງຂາຍ ອັນນີ້ 250,000 ເງິນກີບເຮົາ ກໍບໍ່ຮອດ 500 ບາດ. ເຫັນຊິເວົ້າແລ້ວກໍພໍຊື້ນີ້ ຜ້າສະແລັດໄມ້ເນື້ອດີເດ້. ໂຕນັ້ນ 600,000 ໂຕນັ້ນໂຕະກິນເຂົ້າ ຫຼືວ່າໝູ່ຄູ່ແຂກມານີ້ພໍເອົາໄດ້ ແລ້ວແຕ່ຜູ້ມັກ ແຕ່ມັນທົນອີກນີ້ ສະແລັດທາຢ່າງດີ. ເພິ່ນກໍແປງລົດເນາະອີກ. ມື້ນີ້ບ່າວແປງລົດຮົ່ວລະມາຫາອ້າຍຮະ ເຂີຍພັນເນາະ ເພິ່ນລຸກເຮັດຢາງໃຫ້ແຕ່ເຊົ້າ 5 ໂມງປາຍ ຖ່າຍຢາງເລີຍ. ຍັງຊິພາພີ່ພານ້ອງໄປເລາະເບິ່ງສວນ ເພິ່ນຍັງກວ້າງຫຼາຍນະໃນ ຈອດຢາງແລ້ວ ເພິ່ນເຈີເພິ່ນກໍມີ ໄປກາຍມາກາຍກໍບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເຫັນ. ເພິ່ນຢູ່ຜູ້ດຽວລະສະບາຍເລີຍ ສວນເພິ່ນກວ້າງເດ້ພີ່ນ້ອງເອີຍ ໜອງປາໜອງຫຍັງກໍມີ. ໂອ້ ຊິຂາຍເທົ່າໃດດິນບ້ານດິນເຮືອນ ບາດນີ້ຂາຍເອົາດິນເຮືອນບາດນີ້ ລ້ານປາຍບາດ ລ້ານສອງເງິນບາດພີ່ນ້ອງ. ເຮືອນພ້ອມ ໃຫ້ໝົດນະ. ປ້າ ໝາກມີໝາກມ່ວງກໍຫຼາຍພີ່ນ້ອງ. ອັນນີ້ຄືເຟີນີເຈີເພິ່ນທາງໃນນີ້. ໂອ້ ຢຽບ ຢຽບອີ່ສັງ. ແມ່ນແຫຼະ ສວນເພິ່ນກໍກວ້າງພຸ້ນທ່ານຜູ້ຊົມ ກວ້າງໄດ໋ ສວນອ້າຍຮັກໄດ໋. ຊິພາພີ່ພານ້ອງໄປເລາະເບິ່ງສວນເພິ່ນອີກແລ້ວ ຊິກິນກາເຟນຳເພິ່ນ ເຫັນເພິ່ນມີກາເຟກັນ ພໍດີ 50 ພັນ ຖ່າຍຢາງທຳມະດາ. ໂອ້ ກວ້າງແທ້ສວນ ຢູ່ຜູ້ດຽວ. ໝູ່ຄູ່ເພິ່ນກໍມາຢູ່ບາງເທື່ອກໍໄດ້. ໂອ້ ແຮ່ເຜົາເພິ່ນກໍຫຼາຍດາກເນາະ. ເດີ ເບິ່ງແຮ່ເຜົາເພິ່ນກ່ອນ. ມີແຕ່ເຈົ້ານາຍໄດ້ອອກມາຢາມແຮ່ເຜົາ. ປີນີ້ບໍ່ໄດ້ລ້ຽງກົບບໍ່? ແຮ່ເຜົາ. ອັນນັ້ນຄອກໄກ່ ກໍເໝາະສົມເດ້ ຊິເວົ້າລ້ານສອງເງິນບາດເງິນໄທນີ້ ທັງດິນທັງເຮືອນສະ. ອັນນີ້ເພິ່ນກໍເລີ່ມລ້ຽງກົບ ອັນນີ້ມັນນ້ຳຂຶ້ນກ່ອນແລ້ວລະປ່ອຍກົບ. ຕິດທາງຖະໜົນສາຍເລກທີ 12 ທາງໄປມະຫາໄຊເດ້ ດິນເພິ່ນ ທ່ານຜູ້ຊົມ. ຕິດທາງໂຕນີ້ອອກໄປນີ້ກໍບ້ານຖ້ຳ ອອກໄປນີ້ກໍແມ່ນທາງສີ່ແຍກພາສີ ໂຕນີ້ກໍຫຼັກໄຟໃຫຍ່. ຕົ້ນເສົາໄຟໃຫຍ່ອັນດຶງກະແສເຂົ້າໄປຂ້າມໄປປະເທດເພື່ອນບ້ານເຮົາ ຄືປະເທດໄທ. ເບິ່ງລອບໆເນາະ. ຄລິບນີ້ກະຊິບໍ່ມີຫຍັງຫຼາຍດອກ ມີແຕ່ຖ່າຍໃຫ້ພີ່ໃຫ້ນ້ອງເບິ່ງລົດຮົ່ວນີ້ແຫຼະ ອອກມາແຕ່ວຽກ ເລາະເບິ່ງເຮືອນ ໄປເລາະເບິ່ງ. ໜຶ້ງເຂົ້າແລ້ວບໍ່ນີ້? ບໍ່ ຢູ່ຜູ້ດຽວບໍ່ໜຶ້ງງ່າຍແລ້ວເນາະ. ຂອງເຂົາເຈົ້າ ອັນນີ້ຊິໄມ້ຊິເຮັດຕັ້ງບໍ່ ໄມ້ອັນນີ້? ໂອ້ ໄປເອົາຢູ່ນາເດີ ນາໂຄກ ຂ້ອຍບໍ່ຫ້າມດອກ ຍັງຫຼາຍຢູ່ ໄມ້ດູ່ໂຕເຂົ້າອັນນັ້ນກໍໄດ້ ເອົາລົດໄຖໄປຕັດເອົາ. ເຂົາມາສົ່ງເລີຍບໍ່? ໂອ້ ຢູ່ຜູ້ດຽວກໍສະບາຍ ຜູ້ດີເຈີນ້ອຍຄອຍນາງສະບາຍ. ຫຸງເຂົ້າເອົາ ຢາກກິນຫຍັງກໍກິນ ເພິ່ນວ່າ. ໂອ້ ໄປເລາະເບິ່ງຄອກໄກ່ເພິ່ນກ່ອນເນາະ. ໄກ່ໄດ້ໝົດແລ້ວບໍ່? ລ້ຽງແລ້ວ ອັນຍັງຫຼາຍຢູ່ບໍ່? ໄກ່ກໍມີ. ໂອ້ ເລາະເບິ່ງດິນເພິ່ນເດີ ຜູ້ໃດສົນໃຈຢາກໄດ້ກໍມາຕິດຕໍ່ມາໄດ້ເນາະ ທາງບ່າວແປງບ້ານນາ. ອ້າວ ນົກອັນນີ້ກໍໄດ້ລ້ຽງ ປີສັງ ນົກປີສັງ ປີກຫຼົ່ນໝົດແລ້ວ. ນົກລູກມັນບໍ່? ນົກເຂົາສະຫວາເນາະ ນົກເຂົາສະຫວາ ຖືກລະດາລະເອົາມາລ້ຽງໄວ້ບໍ່? ມັນກິນຫົວອາຫານບໍ່? ໄກ່ກໍຫຼາຍ ຊ່ຳຊິກິນແຫຼະ ຢູ່ຜູ້ດຽວໜຶ່ງເນາະ. ອັນນີ້ໄກ່ ໄກ່ກໍໄດ້. ໄກ່ຕີຊ່ຳ ໄກ່ທຳມະດາບໍ່? ແນວໄກ່ພັນ ເອີ້ນໝໍນອກພີ້ເລີຍ ປ່ອຍມັນຫາກິນທາງນອກພີ້ກໍໄດ້ນະ. ໃຫ້ມັນລຶ້ງຄອກເນາະ. ນັ້ນ ໄປແລ້ວ ໂຕໜຶ່ງອອກແລ້ວ. ເກືອຫ້ຳປົນຫົວອາຫານບໍ່? ອັນນັ້ນນະ ໄມ້ອັນລ້ຽງນ້ອງໄດ້ເນາະ ຂຶ້ນແລ້ວເນາະ. ຫັ້ນໆ ຊິບິນແລ້ວ. ຕົ້ນຜັກຫຍັງນີ້ ຜັກເນົ່າ ຜັກຫອມ ຜັກເໝັນ ຫອມ. ສຸດໃນນີ້ບໍ່ ສວນນະ ຮ້ວນແຈນີ້ບໍ່? ມີແຕ່ຕົ້ນໄມ້ພີ່ນ້ອງ. ເວົ້າແປງຖືກເລກ 400 ລ້ານເດ້ ຊິຊື້ນີ້ເນາະ. ພໍບໍ່ ພໍບໍ່ 400 ລ້ານ ຊື້ເຮືອນເພິ່ນນີ້ 600 700 ແລ້ວ. ກວ້າງເຕີບເດ້ເນາະ. ອັນນີ້ກໍເປັນທົ່ງນາ ຍາມນັ້ນບັດປາມານີ້ອອກນານອກນະ ບໍ່ໄດ້ອຶດປາ ມັນທົ່ງນາເຮືອ. ໂຕນີ້ລະຈຸດລົດເຂົາຈົກເອົາດິນ ຊິເຂົ້າໄປເຮັດທາງບ້ານເຫຼົ່ານີ້ນີ້ ຈົກເອົາດິນໜອງສະນີ້. ຮະ? ດິນຖົມເຮືອນເຂົານີ້. ວິດີໂອນີ້ກໍຊິປິດໄວ້ພຽງສ່ຳນີ້ເດີທ່ານຜູ້ຊົມ. ວິດີໂອໜ້າ ວິດີໂອໃນຊິໄດ້ໄປຫາບ່ອນດີໆໃຫ້ເບິ່ງ ໃຫ້ພີ່ໃຫ້ນ້ອງເບິ່ງ. ຂໍຝາກຕິດຕາມເດີ ກົດໄລກົດແຊເນາະ ແຈ້ງເຕືອນກະດິ່ງພີ່ນ້ອງ ທາງຊ່ອງບ່າວແປງບ້ານນາ. ວິດີໂອນີ້ກໍຊິໄປກ່ອນພີ່ນ້ອງເນາະ. ຝາກພໍ່ຝາກແມ່ທາງປະເທດນອກ ເຂົ້າມາເປັນກຳລັງໃຈ. ໄປກ່ອນພີ່ນ້ອງ ບາຍບາຍ.